ກອງພັນທີ 3 ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ຈັດຂະບວນການແຂ່ງຂັນສິລະປະວັນນະຄະດີສະໝັກຫຼິ້ນ ພາຍໃນກົມກອງຂອງຕົນ ໂດຍການເປັນປະທານຂອງສະຫາຍພັນໂທ ວໍລະເດດ ກົງບົວ ຫົວໜ້າການເມືອງກອງພັນທີ 3 ພ້ອມຄະນະ, ມີຄະນະພັກຄະນະບັນຊາ, ຫ້ອງການ, ພະແນກການ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ວໍລະເດດ ກົງບົວ ປະທານການແຂ່ງຂັນ ໄດ້ກ່າວເປີດງານການແຂ່ງຂັນສິລະປະວັນນະຄະດີ, ເຊິ່ງການແຂ່ງຂັນໃນຄັ້ງນີ້ ເພື່ອເປັນການສ້າງຂະບວນການຄຳນຳຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ, ເວົ້າສະເພາະແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ໃຫ້ເປັນຂະບວນການຟົດຟື້ນມ່ວນຊື່ນ. ການແຂ່ງຂັນໃນຄັ້ງນີ້ມີຄະນະສິລະປະທັງໝົດສາມຄະນະ, ມີສາມປະເພດລາຍການຄື ຮ້ອງເພງດ່ຽວ, ຮ້ອງເພງລວມໝູ່ ແລະ ຂັບລຳ, ເຊິ່ງເນື້ອໃນບົດເພງຂັບລຳລ້ວນແຕ່ສ່ອງແສງໃຫ້ເຫັນເຖິງມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ ແລະ ການສັນລະເສີນມູນເຊື້ອອັນສະຫງ່າອົງອາດພິລະອາດຫານ ພາຍໃຕ້ການຊີ້ນຳນຳພາອັນປີຊາສາມາດ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ການແຂ່ງຂັນເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ຜົນການແຂ່ງຂັນລາງວັນຊະນະເລີດໄດ້ແກ່ ສິລະປະກອງຮ້ອຍທີ 3 ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 500,000 ກີບ, ທີສອງ ສິລະປະກອງຮ້ອຍ 2 ໄດ້ຮັບເງິນສົດ 300,000 ກີບ, ທີສາມ ສິລະປະກອງຮ້ອຍ 1 ໄດ້ຮັບເງິນສົດ 200,000 ກີບ, ໂດຍການມອບລາງວັນຂອງສະຫາຍພັນໂທ ວໍລະເດດ ກົງບົວ ປະທານການແຂ່ງຂັນ.